າຍດີ. ງາມ ງາມ ຖານນີ້ມັນບໍ່ງາມ. ນ້ອງເອງຊື່ ປິນຄຳ ສຸລິອອນ ມາຈາກໂຮງຮຽນ ມສ ດອນນູນ. ສະບາຍດີ ນ້ອງຊື່ນາງເຜືອກລະວັນ ພັນທະວົງ ມາຈາກໂຮງຮຽນ ມສ ດອນນູນ. ມື້ນີ້ໄດ້ມາສຳພາດແມ່ຕູ້ ແມ່ຕູ້ອຽງ ໂດຍ. ສະບາຍດີ ນ້ອງຊື່ນາງບຸນຄຳ ພົມສຸວັນ ມາຈາກໂຮງຮຽນ ມສ ດອນນູນ. ແລະ ມື້ນີ້ເຮົາຈະມາລົງເກັບກຳຂໍ້ມູນກ່ຽວກັບພູມປັນຍາຂອງຊາວບ້ານ ຂອງປະຊາຊົນບ້ານດອນຊ້າງເນາະ ເຊິ່ງເປັນຄອບຄົວຂອງຕູ້ທຽນ. ການຕ່ຳຜ້າເຊັດຕີນຂອງຄອບຄົວຂອງແມ່ຕູ້ທຽນນີ້ ກໍຖືວ່າເປັນພູມປັນຍາໜຶ່ງທີ່ວ່າລາວໄດ້ອະນຸລັກກ່ຽວກັບການຕ່ຳສາດເນາະ. ເຊິ່ງວ່າການຕ່ຳສາດນັ້ນມັນຈະຄ້າຍຄືກັນກັບຕ່ຳຜ້າເຊັດຕີນ, ເຊິ່ງວ່າການຕ່ຳຜ້າເຊັດຕີນນີ້ກໍແມ່ນການສືບທອດມາຈາກການຕ່ຳສາດ ສືບທອດເປັນມູນເຊື້ອໜຶ່ງຂຶ້ນມາ. ບໍ່ມີວຽກຫຍັງເຮັດຢູ່ບ້ານນີ້ນະ ລະອັນຫາຜ້າເຊັດຕີນລະມາຕ່ຳ ຕ່ຳລະແມ່ກໍຂາຍ ພໍໄດ້ເງິນໃຊ້ເງິນຈ່າຍ. ຜ້ານີ້ເພິ່ນກໍໄປຮັບເອົານຳເພິ່ນ ເພິ່ນມາ ລະແມ່ກໍໄປເລືອກມາ ມາລະກໍມາໃຈ້ ລະກໍມາ ນີ້ແຫຼະ ມາໃຈ້ ລະກໍມາຕ່ຳ ຜ້າເຊັດ ຜ້າເຊັດ. ສາມາດເຮັດຫຍັງໄດ້ແດ່ນອກຈາກຜ້າເຊັດຕີນ? ນອກຈາກຜ້າເຊັດຕີນ ມັນກໍເຮັດໄດ້ຫຼາຍອັນຫຼາຍແນວ. ເຮົາເຮັດສານເປນີ້ກໍໄດ້ ສານເປ ຕ່ຳຜ້າເຊັດຕີນ ຜ້າຜືນໃຫຍ່ນີ້ກໍເຮັດໄດ້. ອັນນີ້ກໍບົດຮຽນ ແຕ່ກີ້ແມ່ກໍບໍ່ເຄີຍເນາະ. ໂດຍ. ລະອັນເຂົາເຈົ້າໄປເຫັນໄທເໜືອເພິ່ນເຮັດ ເຮັດລະແມ່ກໍໄປເບິ່ງນຳເພິ່ນ ໄປເບິ່ງແລ້ວແມ່ກໍມາຮຽນເອົາ. ແຕ່ແມ່ນລະຮຽນຈາກເຂົາເຈົ້າມາອັນນີ້ ລະອັນນີ້ແຕ່ກີ້ກໍບໍ່ມີ ບໍ່ມີຟືມ. ບາດນີ້ລະເພິ່ນລະຜະລິດຂຶ້ນມາ ນີ້ນະ ຜະລິດຟືມຂຶ້ນມາ ລະແມ່ລະໄປຊື້ ຊື້ລະກໍມາເຮັດ ກໍເລີຍອັນມາເຮັດ ລະກໍໄດ້ເຮັດມາຢູ່ຈັ່ງຊີ້ ກໍໄດ້ຫຼາຍປີລະ. ອໍ ແລກໆຫັ້ນຍາກບໍ່ແມ່? ຍາກ ລະອັນແມ່ບໍ່ເຂົ້າໃຈ ເຮົາມາເຮັດນີ້ ບາດເຮົາມາແຍ່ແລ້ວກໍບໍ່ຍາກປານໃດ ອັນແຍ່ນີ້ນະ ແຍ່ແລ້ວກໍບໍ່ອັນປານໃດ ມັນກໍເປັນຮູ ມັນເປັນຄູ່ເດ້ ເຮົາແຍ່ ຕ້ອງໄດ້ເອົາໄມ້ແຍ່ບໍ່? ອັນເຂັມແລ້ວ ມັນນ້ອຍ ເຮົາກໍຈັບມາແຍ່ເທື່ອລະ 10 ເທື່ອລະ 10 ຄູ່ 10 ຄູ່ມັນກໍອັນ ບໍ່ແມ່ນ ຫ້າຄູ່ 10 ເສັ້ນເນາະ ແຍ່ເທື່ອລະອັນ 10 ຄູ່ 10 ຄູ່ມາ ແລ້ວກໍມາອັນມັດ ແລ້ວກໍມາແຍ່ ມັນເປັນຄູ່ເປັນຄູ່ຢູ່ເດ້ ກໍຍາກ. ບາດນີ້ລຶ້ງແລ້ວກໍບໍ່ຍາກ ມັນຮູ້ຈັກວິທີແລ້ວເດ້. ແຕ່ກີ້ກາງກໍຍັງບໍ່ຢາກເປັນ ແຕ່ກີ້ນະ. ຕົ້ນທຶນນີ້ແຕ່ລະງວດຫັ້ນລະແສນ 200,000 ຊະ ແຕ່ລະງວດແມ່ໄປຊື້ນີ້ນະ 200,000 ແລ້ວແມ່ກໍມາຕ່ຳ ມາຕ່ຳນີ້ລະໄດ້ປະມານ 200,000 ຫັ້ນ ໄດ້ປະມານຢູ່ 250 ຜືນ. 250 ແມ່ນລະ ມື້ໜຶ່ງນີ້ຕ່ຳໄດ້ 30 ຜືນ. 30 ແມ່ນລະ. ລະ ເໝິດທັງເຄືອນີ້ແມ່ເຮັດໄດ້ຈັກຜືນ? ເໝິດທັງເຄືອນີ້ໄດ້ 14 ຜືນ ເຄືອນີ້ມານີ້ ແຕ່ລະເຄືອໄດ້ 14 ຜືນ. ແຕ່ກີ້ຕ່ຳຫັ້ນແມ່ນຕ່ຳເປັນໂຮງ ເທື່ອລະຜືນລະຜືນ ເຮັດໄມ້ເປັນໂຮງ ສອດ ສອດຕ່ຳໄປຕ່ຳມາເບິດ ແລ້ວກໍໄດ້ມ້າງເປັນຜືນ ແລ້ວກໍມາກໍ່ໃໝ່ ແຕ່ກີ້ນະ. ບາດນີ້ລະເພິ່ນລະມາພາມາເຮັດແນວນີ້ ມັນບັດໄດ້ໄວໄດ້ງ່າຍ ຜະລິດຂຶ້ນມາໃໝ່ ໂຕນີ້ນະ. ສະໄໝແຕ່ກີ້ນີ້ແມ່ນການຕ່ຳສາດນີ້ແມ່ນເຂົາເຈົ້າຈະໃຊ້ຜືນເນາະ ແຕ່ວ່າມາດຽວນີ້ຫັ້ນລະແມ່ນຜືນຫັ້ນມັນຫາຍາກເນາະ ສະນັ້ນເຂົາເຈົ້າຈຶ່ງແປ ແລ້ວກະຜັນຂະຫຍາຍຈາກການໃຊ້ຜືນຫັ້ນມາຕ່ຳຜ້າເຊັດຕີນ ໂດຍການນຳໃຊ້ເສດຜ້ານັ້ນມາຕ່ຳເປັນຜ້າເຊັດຕີນ. ແຕ່ວ່າການຮັກສາມູນເຊື້ອ ຫຼືວ່າການຮັກສາວິທີຕ່ຳຫັ້ນລະແມ່ນຍັງຄົງຮັກສາວິທີແບບດັ້ງເດີມ ໂດຍການຮັກສາແບບການຕ່ຳແບບຕ່ຳສາດເນາະ ຄືເກົ່າ. ຖ້າແບບວ່າຄືມີພວກນ້ອງນີ້ນະ ແລ້ວຢາກມາຮຽນເຮັດນຳນີ້ນະ ແມ່ຊິມີວິທີສອນຈັ່ງໃດ? ໂອ້ຍ ມັນບໍ່ໄດ້ຍາກເດ້ລະ ມາສອນກໍບໍ່ໄດ້ຍາກ. ມັນກໍຊ່ວຍໄດ້ຫຼາຍຢ່າງ ຄືກັບອັນ ມາຕ່ຳຜ້າເຊັດຕີນ ກໍຍັງຊ່ວຍຖານະຄອບຄົວໃຫ້ດີຂຶ້ນ ມີເປັນອາຊີບຫຼັກໃຫ້ແກ່ຊາວບ້ານທີ່ບໍ່ມີວຽກເຮັດງານທຳ. ສະນັ້ນ ການຕ່ຳຜ້າເຊັດຕີນນີ້ກໍຖືວ່າມີຜົນດີ ຍ້ອນວ່ານອກຈາກຈະເປັນການອະນຸລັກຮັກສາອາຊີບ ຫຼືວ່າອະນຸລັກຮັກສາວິຖີຊີວິດຂອງປະຊາຊົນແລ້ວ ຫຼືວ່າອະນຸລັກຮັກສາພູມປັນຍາທີ່ດັ້ງເດີມແລ້ວ ຍັງເປັນການອະນຸລັກຮັກສາສິ່ງແວດລ້ອມເນາະ. ເຮົາຈະເຮັດໃຫ້ລະບົບນິເວດມີຄວາມສົມດຸນເຊິ່ງກັນແລະກັນ, ບໍ່ຄວນທຳລາຍສິ່ງແວດລ້ອມ ຫຼື ທຳລາຍລະບົບນິເວດ ໂດຍການຈູດຂີ້ເຫຍື້ອ ຫຼືວ່າ ຖິ້ມຂີ້ເຫຍື້ອຊະຊາຍ ຫຼືວ່າຕັດໄມ້ທຳລາຍປ່າ ຫຼື ຂ້າສັດປ່າ ອີ່ຫຍັງປະມານນີ້ເນາະ. ຄວນຮັກສາສິ່ງແວດລ້ອມນັ້ນໄວ້ເພື່ອສັງຄົມຂອງພວກເຮົາ.